ຄອບຄົວກະໄຊ ສະບາຍດີທ່ານຜູ້ຊົມ ພົບພໍ້ກັບຂ້າພະເຈົ້າ ຂະມູນ ອາກະໄຊ ຄົນເກົ່າຄົນເດີມ. ເພີ່ມເຕີມ ຊິພາທ່ານຜູ້ຊົມໄປຫານາງມອນກ່ອນ. ດົນແລ້ວບໍ່ໄດ້ເຫັນນາງມອນ ທ່ານຜູ້ຊົມ. ໄປເບິ່ງນຳກັນວ່ານາງມອນມື້ນີ້ເຮັດອີ່ຫຍັງ. ເພິ່ນມາສວນບໍ່ ຫຼືວ່າບໍ່ມາເນາະ. ເອົາໄປລຸ້ນນຳກັນທ່ານຜູ້ຊົມ. ນາງເອກ ພຸ້ນ ພຸ້ນນະ ໂງມໆຢູ່ພຸ້ນນະ. ໂຕນີ້ແມ່ນສວນນາງວຽງເດ້ທ່ານຜູ້ຊົມ. ສວນນາງວຽງກໍລົງເຕັມຕຶ້ງ ແຕ່ວ່າບໍ່ມີຜັກເອົາອອກ. ທາງນັ້ນກໍກຳລັງກຽມ ດິນກໍໜຽວແທ້ໜຽວວ່າ. ເບິ່ງ ຜັກບົ້ງນະ ກຳລັງແຕກ ກຳລັງແຕກງາມຊາມນານທ່ານຜູ້ຊົມ. ມີຜັກຂົມແດ່. ອັນນັ້ນສວນໝາກອຶເພິ່ນ. ເຂຍອີ່ຫຍັງ? ໄດ້ຍິນບໍ່? ໄດ້ຍິນສຽງບໍ່ທ່ານຜູ້ຊົມ? ຮ້ອງວາຍໂລດ. ດິນຍັງວ່າໜຽວກະດອກກະເດຍອັນນັ້ນນະ ໜຽວຕຸ້ຍໆ. ຮະ? ໂອ້ ນີ້ກໍຊິປະມານ 2 ທິດ 3 ທິດແລ້ວບໍ່ໄດ້ມານະ. ໄປອັນຫາພອນທິບມາ. ປາດໂທ້ ຫາເຂົາອອກໝົດແມ່ນບໍ່ໂຕນີ້? ໂຕນັ້ນເພັງລົກຫຍັງ? ຕິດຕາມຄລິບຕໍ່ໄປທ່ານຜູ້ຊົມ ຈະໄປຫາຈັນເພັງ. ໂຕນີ້ແມ່ນປ້າເພິ່ນເດີ ປ້າຈັນເພັງເດີນີ້ເດີ. ສະບາຍດີພີ່ນ້ອງ ແບ່ງກັນທັງເພິ່ນກັນເດ້. ຈັກເດືອນຈັກປີຈັກຊາດແລ້ວບໍ່ໄດ້ເຫັນກັນນີ້ນະ. ປອດ ເພື່ອຊິໄດ້ພົບນາງເອກທ່ານຜູ້ຊົມ ໂພດໂພໂມງແຕ່ງ ສະຫງວນ ເພິ່ນສະຫງວນລິຂະສິດເອົາແທ້ເອົາວ່າ ມາຍາມໃດກໍບໍ່ພໍ້ທ່ານຜູ້ຊົມ. ບໍ່ພໍ້ເລີຍເນາະ ເຂົາເຊີນໂຕເນາະ. ໂພດໂພ. ມີເຊີນທັງຜົມທັງຜົມເດີ ເດີ. ຫວາ ມັນຝົນຮ່ຳທ່ານຜູ້ຊົມເອີຍ ເບິ່ງໜຽວບໍ່ໜຽວຫັ້ນ. ຄັນບໍ່ໃສ່ກໍບໍ່ໄດ້. ມັນກໍບໍ່ໄດ້ ບໍ່ໄດ້ຂາຍຄືເຂົານີ້. ຕາຍ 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 ໂພດ ຍັງວ່າໜຽວເອົາແທ້ເອົາວ່າ. ເບິ່ງນີ້ ນີ້ຫາກະຊິເລີ່ມສາມສີ່ນານນີ້ເດີທ່ານຜູ້ຊົມ ກຳລັງກຽມຢູ່. ເພິ່ນມີດິນສອງຕອນໄດ໋ ບໍ່ແມ່ນຕອນດຽວໄດ໋. ທາງຫັ້ນນະມັນເປັນເຄິ່ງໜຶ່ງ. ແຕ່ພັກເຄິ່ງໜຶ່ງ ຢູ່ເທິງຫັ້ນເຊົາແລ້ວເດີ ຢູ່ເທິງຫັ້ນເປັນປ່າລະ ຢູ່ເທິງ. ຮົກບໍ່ຮົກແມ່ນບໍ່? ໃຜມາຄາດໃຫ້? ມີມາຂູດໃຫ້? ມາເອົາລົດຫວາ? ຄືບໍ່ເຫັນຮອຍລົດ? ເອົາໃຫ້ມັນເຂົ້າຮອບດຽວ. ຄັນເຮັດສອງຮອບແລ້ວແມ່ນແລ່ນໄປເລີຍ. ນີ້ມັນນັ້ນແລ້ວໂພດເນາະ ມັນຍັງປຽກໆຢູ່ເຮີ້ຍ. ລົງສັບໄປທ່ານຜູ້ຊົມ ບໍ່ແມ່ນວ່າອັນເຮັດບາດດຽວໄດ໋ ເພາະວ່າມັນໄດ້ເຮັດຕໍ່ເນື່ອງ. ຄັນບາດດຽວມັນພັດເອົາອອກບາດດຽວມັນກໍໝົດ ບໍ່ມີໂຕຂາຍ ມັນຂາຍເກັບຂາຍຄູ່ມື້ເດ້. ຕ້ອງຂາຍທຸກມື້ ຂາຍທຸກມື້. ຕ້ອງໃຫ້ໄດ້ເອົາຜັກອອກທຸກມື້. ຄັນໃສ່ຄືເຂົາ ອັນ ໃສ່ 10 20 ໂລນະ ເອົາບໍ່ທັນເຂົາ. ແມ່ນແທ້ ແນວອັນ ເຈົ້າໄປຂາຍເອງເນາະ ເຈົ້າບໍ່ໄດ້ອັນ ຂາຍໃຫ້ຜູ້ອື່ນ. ນີ້ບໍ່ແກ່ນມັນນະ? ມີສອງພັນທ່ານຜູ້ຊົມ ມີສອງສີ. ສີເຫຼືອງເຂົາບໍ່ນິຍົມແລ້ວດຽວນີ້. ໂອ້ ມັນມີຂອງຫວຽດນຳເດ້ໝອນ ຂອງຫວຽດນຳລະ. ແມ່ນ ຂອງຫວຽດ ຂອງຫວຽດຫັ້ນອອກມາລຸ້ນໃໝ່ອີກແລ້ວຫັ້ນ. ນີ້ຂອງຫວຽດທ່ານຜູ້ຊົມ ເປັນສີຟ້າອີກແລ້ວບັດນີ້ ກ່ອນຫັ້ນເປັນສີຂຽວເນາະ. ເອີ ສີຟ້າອີກແລ້ວຫັ້ນ. ຟູນົງ ຊື່ຜະລິດຕະພັນເພິ່ນ ຟູນົງ ຟູນົງນີ້ຊິແມ່ນເຈົ້າຂອງຜະລິດຕະພັນໂຕນີ້. ໂອ້ໂທ້ ມັນກໍງາມໄດ໋ໝອນ. ເອີ ງາມຢູ່. ແຕ່ໄຂ່ໃຫ້ມັນແພງໂພດ ເຂົາບໍ່ໄຫວແລ້ວ. ໂລເທົ່າໃດແຫຼະນີ້? ອັນນີ້ບໍ່? 75. ເອີ ກໍຍັງທຳມະດາ ໄຂ່ກ້ອນສີເຫຼືອງເນາະ. ອັນນັ້ນແມ່ນແສນ ແສນກັບ 5000. ໂຕອັນນັ້ນ ສອງເຫຼືອງຂອງ ໃບໄຜ່ນີ້ນະ. ແມ່ນ. ໂອ້ຍ ກາວຂອງຫວຽດນີ້ແຫຼະດີກ່ອນ ມັນກະອັນນັ້ນ. ມັນກໍໄດ້ຂາຍຄືກັນເນາະ. ເອີ ມັນກໍງາມຢູ່ ບໍ່ແມ່ນບໍ່ງາມເດ້ທ່ານຜູ້ຊົມ. ໃບຫ່ຽວໆ ມັນກໍແຮ່ງຊິງາມກ່ອນອັນໃບໄຜ່ຫັ້ນຕົວະ. ໂຕລົງຫຼາຍເທື່ອແລ້ວຕິນີ້ ຢູ່ສວນລຸ່ມກັນ ໂຕນີ້ແມ່ນບໍ່? ແມ່ນແລ້ວ. ເອີ ແລ້ວທ່ານຜູ້ຊົມ ຊິພາທ່ານຜູ້ຊົມເບິ່ງວ່າມັນຊິມີຄວາມຕ່າງກັນສ່ຳໃດ. ຜັກບົ້ງຫວຽດ ດິງໂດຍດິງເດືອກ. ດິງໂດຍດິງເດືອກ. ຮະ? ດິງໂດຍດິງເດືອກ ມອດເຮັດຫຍັງ? ມອດແລ້ວນະ ຢາກຖາມເຈົ້ານີ້. ມັນເຮັດເອງ ເຮົາບໍ່ໄດ້ເຮັດໃຫ້ມັນ ເຮົາເຮັດໃຫ້ມັນງາມແຫຼະເນາະ. ນີ້ຫຼານຊາຍຂ້ອຍທ່ານຜູ້ຊົມ. ສະບາຍດີ. ໂອ້ຍ ກົ້ມກູສູ່ ສະບາຍດີ. ເອີ ເພິ່ນເປັນຜູ້ບໍລິການແກບທ່ານຜູ້ຊົມເອີຍ ແມ່ເພິ່ນເປັນຜູ້ອັນນັ້ນ ແປງຜັກ. ນາງໝອນຊິລົງຜັກບົ້ງ. ຕາເທີຍຸງເດ້ອັນນັ້ນ. ຍຸງກັດຫົວ. ຍຸງກັດໜ້າລຸງ. ໄດ້ສ່ຳນີ້ແລ້ວນີ້. ຮະ? ໄດ້ສ່ຳນີ້ແລ້ວ. ເອີ ສ່ຳນັ້ນກໍເອົາແລ້ວ ມັນກໍຢູ່ຢູ່ດອກ ຢູ່ຢູ່ດອກສ່ຳນັ້ນນະ. ມັນຊິພໍຫວາໝອນເທົ່ານັ້ນໜຶ່ງ? ມັນກໍຊິພໍຫວາ? ເອີ ເອີ ຫວາ? ຕ່າງກັນເອົາແທ້ຫວາເນາະ. ເຮັດວຽກຢູ່ອິດສະຣາເອວເອີຍ. ເອີ ສະບາຍດີລຸງແດ່ລູກ. ນອນຫາກະຕື່ນ ທ່ານຜູ້ຊົມເບິ່ງແມ ບໍ່ທັນໄດ້ຊ່ວຍໜ້າຊ້ຳນີ້ນະ. ໂອ້ຍ ໂພດໂພ. ຫວາ ໄດ້ຈັກໂຕ? ຂາຍຈັກໂຕ? ໂຕດຽວ ໂຕນ້ອຍ ປະມານ 3 ໂລນີ້. ຫວາ ໂຕເທົ່າໃດຫະ? ໂຕລະແສນ. ກໍສ່ຳຂານີ້ບໍ່? ບໍ່ຕິ ນ້ອຍກວ່າຂາອີກຊ້ຳບໍ່? ໃຫຍ່ຫວາ? ໃຫຍ່ກວ່າຂາ. ແສນກີບນະ ຖືກແທ້ໝອນ ຄືຂາຍຖືກແທ້. ລູກມັນຫວາ? ເຂົາຊື້ໄປຫຍັງໂຕນ້ອຍໆໜຶ່ງ? ໂອ້ຍ ມັນກໍນ້ອຍແລ້ວ ປະມານ 15 16 ໂລ ພຸ້ນ. 15 16 ໂລ. ຍັງວ່າໂຕລະແສນບໍ່ວ່າຕິບໍ? ອໍ ໂລລະແສນ. ເອີ ເອີ ເພິ່ນເວົ້າໂລລະແສນນະ ຟັງບໍ່ຄັກທ່ານຜູ້ຊົມ ຄິດວ່າແມ່ນໂຕລະແສນຊະດອກ. ບໍ່ທ້ວງລຸງແດ່ເວີຍ ຟັງບໍ່ຄັກ ຄິດວ່າແມ່ນໂລ ຄິດວ່າແມ່ນໂຕລະແສນ ໂຫ ຄືຖືກແທ້ຊະດອກ. ມື້ນີ້ຄືຊິບໍ່ຕົກດອກຝົນນີ້ນະເນາະ ເບິ່ງ ຕົກ ທ້ອງຟ້ານະທ່ານຜູ້ຊົມ ພຸ້ນ ກະຊິປະມານນີ້. ຂອບໃຈທ່ານຜູ້ຊົມທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ນາງມອນໃນການເຮັດການກະເສດ. ອັນນີ້ອາທິດເດ້ນີ້ ເບິ່ງ ເບິ່ງງານພຸ້ນນະ ໂອ້ ຄວາມອຸດົມສົມບູນທ່ານຜູ້ຊົມ. ແລ້ວກໍເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກໍຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ ພົບກັນຄລິບໜ້າ ບາຍບາຍ. ບາຍນະແມ່ ເອົາແຫຼະ ໂອ້.